ມາພີ້ແລ້ວ ສົ່ງມາ ມາແລ້ວຢູ່ຈັກມື້ສອງ ນັ້ນແຫຼະ ຂ້ອຍກໍວ່າຢູ່ ໃຫ້ມາ ໃຫ້ມາຮັບນີ້ນີ້ ມັນກໍເສຍອັນນ່າ ນ້ຳມັນມາຫຍັງນີ້ແຫຼະ ຄ່າໄປນີ້ແຫຼະ ປົກກະຕິມັນກໍຢູ່ກ່ອນຈັກມື້ໜຶ່ງນີ້ ໂທມາວ່າໃຫ້ມາຮັບ ແລ້ວກໍມາຮັບ ຈຳເປັນຊິໄດ້ໂທເພິ່ນ ສາມມື້ສາມຄົນ ສາມຄົນວ່າ ໂອ້ຍ ໄດ້ກໍ ໄດ້ກໍບໍ່ໃຫ້ເຂົາມາຮັບເດີ ມັນໜັກອາການແລ້ວ ເຮ ອາການມັນໜັກຮ້າຍແຮງແລ້ວ ເຮ ເຂົາບໍ່ໃຫ້ເຮັດ ແລ້ວຕໍ່ມັນມີແຕ່ ມັນມີແສນ ເປີດຄລິບເປີດພາບມາກະຍາມແລງໆ ພີ່ນ້ອງ ກະຢູ່ທີ່ໂຮງໝໍເນາະ ມາຮັບລຸງ ເພາະວ່າຢູ່ເມືອງເພິ່ນບໍ່ຮັບເນາະ ເພິ່ນຈະໃຫ້ສົ່ງຢູ່ແຂວງພີ່ນ້ອງ. ຕອນນີ້ກະຮັບເປັນທີ່ຮຽບຮ້ອຍແລ້ວ ກຳລັງຊິເດີນທາງເມືອເນາະ ເພາະວ່າຊິໄປຢູ່ ໄປ ເຈົ້າຢູ່ທາງ ແລ້ວຂ້ອຍຢູ່ທາງໜ້ານີ້ສອງຄົນ. ອ້າວ ກ່ອນອື່ນກໍທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ໄປ ດຽວມັນຊິຄ່ຳຊິມືດ ໄປ ຂຶ້ນ. ໄດ້ຢູ່ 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 ທາງນີ້ກໍໄດ້ຢູ່. ໄປ ໄປພີ່ນ້ອງ. ຍັງໄດ້ຢູ່ນະ ເຂົາບໍ່ຮັບເນາະ ໃຫ້ລົງແຂວງເນາະ. ການຂອງລາວພີ່ນ້ອງເອີຍ. ແຕ່ວ່າໜັກ ເມືອງເພິ່ນກໍບໍ່ໄດ້ຮັບ ມີແຕ່ວ່າໃຫ້ຊິລົງແຂວງ. ສືບຢາງລົດ. ອົດເອົາ ບໍ່ວ່າລອງ ລອງເບິ່ງ ເປັນດີກໍດີ. ຂ້ອຍກໍວ່າຢູ່ ອັນນ່າ ໂທມື້ເຊົ້ານີ້ວ່າ ໃຫ້ມາຮັບ ແຕ່ວ່າ ຂໍໃຫ້ມື້ອື່ນກ່ອນເປັນຫຍັງວະ. ຢູ່ໂຮງໝໍມັນກະໄຄແດ່ ຄັນຢູ່ເຮືອນນີ້ມັນກະ ໂອ້ ຕ່າງອາການນະ. ນີ້ເຮົາກໍຈ້າງລົດຫຼາຍແລ້ວນີ້ ໄປແຂວງອີກກະ ໂອ້ ສິ້ນເປືອງກະຫຼາຍ. ເນາະ ຈັ່ງໃດກະໄປໃຫ້ສຸດຄວາມສາມາດນີ້ແຫຼະ. ຖ້າມັນບໍ່ດີກະ ເຮົາກະຈັກຊິວ່າຈັ່ງໃດແຫຼະ. ໄປ ໄປ ກຳລັງເດີນທາງໄປຢູ່ແຂວງຫຼວງພະບາງພີ່ນ້ອງເອີຍ. ຕອນນີ້ ມືອງນ້ອຍພີ່ນ້ອງເອີຍ ເສັ້ນທາງໂຄດຍາກ. ຕອນນີ້ກະຢູ່ທາງກະບະພີ່ນ້ອງ ເພາະວ່າທາງນັ້ນກະລຸ່ມເນາະ ແລ້ວກະທາງປ່າເພິ່ນ ແລ້ວເຮົາກະເລີຍນັ່ງຢູ່ທາງນີ້ເນາະພີ່ນ້ອງ. ບັນຍາກາດພີ່ນ້ອງເອີຍ ຕັດພາບບາດນີ້ກະລົດທາງໂຮງໝໍເພິ່ນໄປສົ່ງພີ່ນ້ອງ ກະເພາະວ່າຢູ່ໂຮງໝໍຕອນນັ້ນເພິ່ນກະບໍ່ໄດ້ຮັບເນາະ ກະມີແຕ່ວ່າເພິ່ນຊິໄປສົ່ງຢູ່ໂຮງໝໍໃຫຍ່ນີ້ແຫຼະພີ່ນ້ອງ. ກະມື້ອື່ນນີ້ກະບາງເທື່ອກະເພິ່ນຊິໃຫ້ສົ່ງຢູ່ໂຮງໝໍແຂວງນີ້ແຫຼະ ແຕ່ກະຟັງເບິ່ງນີ້ແຫຼະ ເພາະວ່າມັນຍັງບໍ່ໄດ້ຂາຍດິນ ເຮົາມານີ້ກະມາແບບວ່າ ມາໂຕເງິນໂຕພໍ່ໃຫຍ່ເພິ່ນຝາກມາໃຫ້ 4 ລ້ານຫັ້ນແຫຼະ ແຕ່ວ່າເງິນເພິ່ນກະໄດ້ຢູ່ ລູກຫຼານເພິ່ນເອົາໃຫ້ກະຜູ້ໜຶ່ງ 2 ລ້ານ ແລ້ວກະທັງໝົດກະຈຳນວນເງິນເພິ່ນກະຈຳນວນໝົດ 9 ລ້ານ 9 ລ້ານນີ້ແຫຼະ ແຕ່ກະລວມທັງເງິນທັງຜູ້ໃຫຍ່ຝາກມາ ແລ້ວກະເງິນເພິ່ນຢູ່ເຮືອນນີ້ແຫຼະ ແຕ່ຕອນນີ້ກະທາງທ່ານໝໍເພິ່ນກະໝົດ ໄລ່ລວມໝົດຄ່າລົດກະ ທັງໄປຮັບທັງໄປສົ່ງ ດຽວນີ້ກະໝົດຢູ່ 6 ລ້ານພຸ້ນແຫຼະພີ່ນ້ອງເອີຍ. ກະຍັງບໍ່ໄດ້ຮອດແຂວງ ຄັນຮອດແຂວງມັນກະກວ່າອີກ ແພງໂຄດ ໂຄດແພງທາງນີ້ ເພາະວ່າມັນຢູ່ໃກ້ຕົວເມືອງ ແລ້ວກະມັນມີທາງແບບຍາກອີ່ຫຼີພີ່ນ້ອງ. ນີ້ ຕອນນີ້ເພິ່ນກະໃສ່ອົກຊີ ນອນໃສ່ອົກຊີນີ້ແຫຼະ ຢູ່ລົດທ່ານໝໍເພິ່ນໄປສົ່ງ. ເພາະວ່າລົດຄັນຕົວນັ້ນເພິ່ນສົ່ງປະຢູ່ໂຮງໝໍເມືອງງອຍນີ້ແຫຼະ ແຕ່ວ່າໂຮງໝໍທາງເມືອງງອຍໜອງຂຽວເພິ່ນກະບໍ່ໄດ້ຮັບເນາະ ເພິ່ນກະຊິໄປສົ່ງຢູ່ໂຮງໝໍໃຫຍ່ ແລ້ວກະມື້ອື່ນນີ້ຟັງເບິ່ງນີ້ແຫຼະ ບາງເທື່ອເພິ່ນກະຊິສົ່ງ ໃຫ້ສົ່ງແຂວງພຸ້ນແຫຼະ ກະເຮົາກະຍັງບໍ່ມີ ບາງເທື່ອກະອາດຊິໄດ້ກັບນີ້ແຫຼະ ເມືອເບິ່ງຢູ່ເຮືອນນີ້ຈະເຮັດຈັ່ງໃດ ມັນກະບໍ່ມີເງິນໄປກະຄືເກົ່າ. ຕອນນີ້ກະຮອດໂຮງໝໍເປັນທີ່ຮຽບຮ້ອຍແລ້ວພີ່ນ້ອງ ກະຊິເອົາເຄື່ອງລົງແຕ່ລົດກ່ອນ ເພາະວ່າລົດເພິ່ນສົ່ງຮອດໂຮງໝໍໃຫຍ່ແລ້ວ ກະເພິ່ນກະຊິຊ່ວຍຮີດໃສ່ຢາເນາະ. ຕອນນີ້ກະກຳລັງຊິໄປບ່ອນຫ້ອງທີ່ຢູ່ນີ້ແຫຼະ ເບິ່ງ. ເພາະວ່າບ່າວບຸນຄົງກະວ່າຊິບໍ່ໄດ້ມາ ແຕ່ວ່າບໍ່ມີຄົນຊິແລ່ນເອກະສານມາຫຍັງນີ້ແຫຼະ ເມຍລາວກະຄືເມຍລາວພີ່ນ້ອງ ລາວກະບໍ່ໄດ້ຮູ້ຫຍັງເລີຍ ພາສາລາວເພິ່ນກະບໍ່ໄດ້ຮູ້ ຮູ້ແຕ່ພາສາຕົວເອງນີ້ແຫຼະ. ສ່ວນຫຼາຍບ່າວບຸນຄົງໂທມາ ໂທຖາມລຸງມາຫຍັງກະມີແຕ່ວ່າລຸງເພິ່ນແຫຼະຊິເວົ້າ ເພິ່ນກະບໍ່ໄດ້ຮູ້ເນາະ. ຕອນນີ້ກະຮອດຫ້ອງແລ້ວ ເປັນຄົນລະຕິ ແນວໃດກໍ ນີ້ກໍເບິ່ງໄປນີ້ແຫຼະ ບາງເທື່ອເພິ່ນກໍ ຄັນຮັບບໍ່ໄດ້ເພິ່ນກໍຊິສົ່ງຢູ່ແຂວງນີ້ແຫຼະ ແຕ່ວ່າມື້ນີ້ເພິ່ນກໍໃຫ້ນອນຢູ່ນີ້ພັກ ລົງແຂວງພັດ ເຮົາພັດເງິນບໍ່ພໍຊ້ຳ ນີ້ກໍຈັກໝົດເທົ່າໃດ ໝົດ 6 ລ້ານແລ້ວ ເງິນ 6 ລ້ານສະເພາະລົດ. ຂ້ອຍວ່າຕັ້ງແຕ່ເຊົ້ານີ້ ຂ້ອຍວ່າໄປນີ້ ໄປຢູ່ໜອງຂຽວນີ້ ໄປໜອງຂຽວແລ້ວກໍເຂົາສົ່ງມາພີ້ ໄປພຸ້ນຄືເກົ່າ ເສຍເງິນໄປພຸ້ນແດ່. ຈົ້ານອນບໍ່ໄດ້ ນອນ ນອນບໍ່ໄດ້ລຸງ. ບໍ່. ອາປາກມັນດັງ ດັງ ດັງ ດັງຢູ່ນັ້ນ. ເພິ່ນສີດຢາໃຫ້ຕິ? ພະຍາດຫຍັງເພິ່ນວ່າ ຍັງບໍ່ໄດ້ກວດເນາະ ມີແຕ່ໄດ້ຍິນເພິ່ນວ່າມີແຕ່ປອດວ່າ ປອດ ແຕ່ວ່າມື້ອື່ນນີ້ແຫຼະ ເພາະວ່າອັນນີ້ມັນຄ່ຳແລ້ວ ແມ່ນ ມາແຕ່ພຸ້ນກໍ 5 ໂມງແລ້ວ. ເມຍລາວກໍບໍ່ເປັນພາສາລາວພີ່ນ້ອງ ຊິປະໃຫ້ເພິ່ນສອງຄົນກໍບໍ່ໄດ້ ມີແຕ່ເບິ່ງກ່ອນ ເພາະວ່າບ່າວບຸນຄົງກໍແລ່ນໝົດ ເອກະສານ ຢູ່ປະມານມື້ໜຶ່ງສອງມື້ ເຮົາກໍຊິກັບແລ້ວພີ່ນ້ອງ ເພາະວ່າທາງບ້ານເຮົາກໍມີແຕ່ເດັກນ້ອຍຢູ່ເຮືອນ ເພິ່ນກໍຢ້ານພີ່ນ້ອງເອີຍ. ຄືວ່າລະ ນ້ອງໄຊກັບອັນນ້ອງໄວໂທມາກໍວ່າເຫັນອັນນັ້ນອັນນີ້ ຊວນໝູ່ນອນນຳ ໝູ່ກໍບໍ່ໄດ້ນອນນຳ ວ່າຢ້ານວ່າ ຈັກເດັກນ້ອຍພີ່ນ້ອງ ກໍແບບນີ້ແຫຼະ ໃຫ້ປະໃຫ້ເພິ່ນດົນກໍບໍ່ໄດ້ ເພາະວ່າບໍ່ມີໃຜເບິ່ງ ຈັກເຂົາກິນຫຍັງບໍ່ຮູ້. ຈັກເຂົາໜຶ້ງຫຼືບໍ່ເຂົ້າ ແຕ່ວ່າເພິ່ນກໍໜຶ້ງ. ໄປໂຮງໝໍຕອນນັ້ນເພິ່ນບໍ່ຮັບ ເພິ່ນວ່າໃຫ້ມາໂຮງໝໍ ໂຮງໝໍໃຫຍ່ເພິ່ນວ່າ ກໍເລີຍເອົາໄປໂຮງໝໍໃຫຍ່ ຕໍ່ລົດກະຈັກເທົ່າໃດເທື່ອຕໍ່ ຈຶ່ງຮອດໂຮງໝໍໃຫຍ່ນີ້ ກະນີ້ໂຮງໝໍເມືອງ ຍັງໂຮງໝໍເມືອງພີ່ນ້ອງ ໂຮງໝໍນ້ຳບາກເນາະ ແຂວງຫຼວງພະບາງ ເມືອງງອຍ ບ້ານນ້ຳບາກ ໂຮງໝໍໃຫຍ່ ແຕ່ກະ ເອົາ ຕອນນີ້ເພິ່ນກະໃສ່ອົກຊີແລ້ວເນາະພີ່ນ້ອງ ໃສ່ທາງລົງ ເພິ່ນກະຫາຍໃຈກະຍັງຍາກພີ່ນ້ອງເອີຍ. ເຮົາກໍບໍ່ໄດ້ກ້າຢູ່ໃກ້ລາວເນາະ ເພາະວ່າລາວເປັນພະຍາດແບບນີ້ ເຮົາກໍບໍ່ກ້າເນາະພີ່ນ້ອງ ກໍຢູ່ນີ້ແຫຼະ ມາຍ້າຍກ້ອງເອົາ. ການລາວກໍໜັກອີ່ຫຼີພີ່ນ້ອງ. ຕອນນີ້ກໍ 11 ໂມງແລ້ວ ເພິ່ນກໍໃສ່ຢາເປັນທີ່ລຽບຮ້ອຍ ແລ້ວກໍໃສ່ອົກຊີ. ມີແຕ່ຟັງເບິ່ງມື້ອື່ນພີ່ນ້ອງ ເພາະວ່າໃຫ້ລາວກວດເອໂກ ກວດຫຍັງນີ້ແຫຼະ ເບິ່ງອາການລາວວ່າເປັນພະຍາດຫຍັງເນາະ. ຕອນນີ້ເພິ່ນກໍຍັງບໍ່ຮູ້ວ່າພະຍາດຫຍັງ ແຕ່ວ່າຄືຊິຮູ້ແຫຼະ ໄຂ້ ອັນນ່າ ໄອຕະຫຼອດ ຄືຊິແມ່ນປອດນີ້ແຫຼະ ປອດອັກເສບ ເພາະວ່າເພິ່ນໄອແລ້ວກໍມີເລືອດນີ້ ເລືອດໂຕບ່ອນຂີ້ກະເທີະນີ້ແຫຼະ. ເປັນຈັ່ງໃດກະມີແຕ່ເບິ່ງແຍງລາວນີ້ແຫຼະ ເພາະວ່າຄືບ່າວບຸນຄົງວ່າແຫຼະ ເມຍລາວພັດບໍ່ຮູ້ພາສາລາວແດ່ ທາງນ້ອງດາວເພິ່ນກະຍັງຄາຄົນນ້ອຍແດ່ ນຸດດາແດ່ ກໍເລີຍບໍ່ໄດ້ມາ ບ່າວບຸນຄົງມາແທນ. ກະບ່າວບຸນທົ່ງກະຊິມາແລ່ນໝົດເອກະສານມາຫຍັງກະຮຽບຮ້ອຍ ແລ້ວກະມີແຕ່ໃຫ້ເມຍລາວເຜົາເອງເນາະ. ຂະໜາດໃສ່ອົກຊີກໍຍັງຫາຍໃຈຜືດ. ໄດ້ອົກຊີບໍ່ໄດ້ອັນນັ້ນ ບໍ່ໄດ້ອອກບໍ່? ຄືບໍ່ໃສ່ອົກຊີ? ກິນນ້ຳບໍ່? ຢາກກິນນ້ຳ. ໃສ່ນ້ຳເດີ. ຜູ້ນີ້ແມ່ນອ້າຍຂອງນ້ອງໄວນະ ເພາະວ່າຫຼານເພິ່ນນີ້ແຫຼະ ແຕ່ວ່າເພິ່ນບໍ່ໄດ້ຢູ່ ເພິ່ນກໍໄປເຮັດວຽກຢູ່ເມືອງນີ້ແຫຼະ ໄປຫາຮັບຈ້າງຫຍັງນີ້ແຫຼະ ຫາເງິນນີ້ແຫຼະພີ່ນ້ອງ. ເພິ່ນກໍບໍ່ໄດ້ມາ ແຕ່ມາແຕ່ຕອນເຈັບນີ້ແຫຼະ ອ້າຍຂອງນ້ອງໄວແທ້ໆນີ້ແຫຼະ ແຕ່ວ່າພໍ່ແມ່ລາວກໍເສຍແລ້ວເນາະ. ຢູ່ນຳລຸງນີ້ແຫຼະ ອາໄສແຕ່ລຸງ ແຕ່ວ່າລຸງກໍເຈັບບາດນີ້. ໃສ່ຄືນອົກຊີຫັ້ນ ອົກຊີຫັ້ນແຫຼະຊ່ອຍເຮົາຫາຍໃຈ. ນອນພັກອັນນີ້. ເອີ ທ່ານໝໍສີດຢາໄຄແດ່ບໍ່ ຫຼືວ່າຄືເກົ່າບໍ່? ຄືເກົ່າ. ຄືເກົ່າຢູ່. ປະມານ 3 ຊົ່ວໂມງ. ແມ່ນລະ. ປ້າເຈົ້າຈະເອົາໂຕສາຍນັ້ນໃຫ້ຖືກບ່ອນເຄາະນີ້ ບ່ອນນີ້ລະ ບ່ອນຫູລາວຫັ້ນນະ ເອົາຂຶ້ນ. ແມ່ນລະ ແມ່ນໆ ຈະໃສ່ແຜ່ປາກນີ້ນະ. ບໍ່ ເຈົ້າຫັ້ນ ລາວຖືກຢາລາວ ລາວມັນຫາຍໃຈຜືດ ເຈົ້າຫັ້ນກໍ. ກໍສຳລັບຄລິບນີ້ກໍຊິຂໍຈົບໄວ້ພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງ FC ໝົດທຸກທ່ານທີ່ຕິດຕາມ ແລະ ຮັບຊົມ. ຂອບບຸນຂອບຄຸນຜູ້ໃຫຍ່ໃຈດີໝົດທຸກທ່ານ. ສຳລັບຄລິບນີ້ ບ່າວບຸນຄົງ ກ່າວຄຳວ່າສະບາຍດີເດີ.